ພໍດີແລ້ວຊະ ພໍດີແລ່ນຖາມແດ່ ອັນ ມື້ໃດຊິຕັ້ງຊິຍໍເຮືອນຊານບັກຫຼ້າເພິ່ນ? ຈັງຫວະນີ້ແຫຼະ. ເບິ່ງຕົວຈິງກ່ອນ. ເບິ່ງເງິນເບິ່ງທອງນີ້ແຫຼະ ບ່າວຕູນເດ້. ບໍ່ໄດ້ມີບໍ່ນະຕອນນີ້? ຍັງບໍ່ທັນວ່າ ຍັງບໍ່ທັນໄດ້ວ່າ. ຍັງບໍ່ໄດ້ຄຸຍກັບນ້ອງເພິ່ນຢູ່ ທີນີ້ກໍໄດ້ມີແຕ່ຈ່າຍຄ່າດິນນີ້ແຫຼະ. ບໍ່ ກໍຍັງຂາດຫຼາຍ ໃຫ້ເວົ້າງ່າຍໆຊະ. ອັນນີ້ກໍສ່ຳວ່າແລ້ວກໍເລີ່ມຕົ້ນເນາະ. ແມ່ນ ເລີ່ມຈຸດເລີ່ມຕົ້ນ. ເລີ່ມຕົ້ນມີແຕ່ເສົາກັບບລັອກ ລົດ 10 ລໍ້ ກັບດິນນີ້ ຕອນນີ້ນະ ບໍ່ໄດ້ຊະ ນະຕອນນີ້ເນາະ. ແມ່ນ ມີຢູ່ກໍບໍ່ຫຼາຍ. ແຕ່ພີ່ນ້ອງທາງອື່ນທາງໄກຢາກຊ່ອຍມາກໍຍັງຂາດອີກຫຼາຍ. ຄືນ້ອງ ໂດຍ ໄປແລ້ວຖືກເຂົາຕົວະ. ເອົ້າ ໄປຕັດໄມ້ເວົ້າກັນແລ້ວ ດຽວນີ້ໃດ ອັນລູກສາວຫະ ວ່າຊິໃຫ້ລົດໜຶ່ງ 300 ບັດໄປຮອດແລ້ວຕັດໄມ້ສອງມື້ແລ້ວເວົ້າລົດລະ 100 ກັບຄືນ. ຊ່າງວ່າແທ້. ກັບເຂົາ. ອ້າວ ເນາະພີ່ນ້ອງ ເປີດພາບອີກ ບັດນີ້ກໍພ້ອມກັບໃບໝາກຫວ້າເດີພີ່ນ້ອງເດີ ໃບໝາກຫວ້າ ຕົ້ນຫວ້າປົງອ່ອນ ວ່າຊັ້ນສາເນາະ. ໝໍ້ຈໍ້ຈັ້ນເຂົ້າມາແລ້ວພີ່ນ້ອງ ເດືອນເມສາກໍຊິເຂົ້າມາແລ້ວບາດນີ້. ເອົາ ພໍດີທາງບ່າວຕູນໄດ້ນຳສະເໜີຄລິບນີ້ເນາະ ກະຢູ່ດິນດອນຕອນຫຍ້າຂອງນ້ອງບຸນທະວີເພິ່ນພີ່ນ້ອງ. ໂອ້ ຖົມດິນຖົມຫຍັງເປັນທີ່ຮຽບຮ້ອຍບາດນີ້ ມາໃນຮອບຫຼາຍອາທິດເນາະ ວ່າຊັ້ນຊະພີ່ນ້ອງ. ມາຮອບນີ້ຖືວ່າໄດ້ປັບດິນປັບດອນ ຫຼືວ່າເອົາດິນມາຖົມຫັ້ນແຫຼະພີ່ນ້ອງ ຕຽມຊິປຸກເຮືອນສ້າງຊານເນາະ ໃຫ້ກັບນ້ອງເພິ່ນພີ່ນ້ອງເອີຍ. ກໍພໍດີທາງບ່າວດີ ບ່າວຕູນໄດ້ຂຶ້ນມານຳບ່າວດີ ມື້ນີ້ກໍຊິ ທາງບ່າວດີຊິມາຈ່າຍເງິນເນາະ ໃຫ້ກັບທາງຜູ້ເພິ່ນປັບໜ້າດົງໜ້າດິນນັ້ນແຫຼະພີ່ນ້ອງເນາະ. ກໍນັ່ງໂອ້ລົມຄຸຍກັນກ່ອນ ພໍດີທາງບ່າວຕູນກໍມາຢູ່ຮົ່ມຖ້າພີ່ນ້ອງເອີຍ. ເອົາ ກ່ອນອື່ນທາງບ່າວຕູນກໍກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ອີກແລ້ວພີ່ນ້ອງເອີຍ. ນຳສະເໜີໂດຍບ່າວຕູນຄືເກົ່າຄືເດີມເດີພີ່ນ້ອງເດີເນາະ. ພົບເຈີກັນພີ່ນ້ອງໃນຄລິບນີ້ ກະຊິເຂົ້າໄປຫາທາງບັກຫຼ້າເພິ່ນກ່ອນເນາະ ແລ້ວກະພີ່ນ້ອງເພິ່ນກໍຄອມເມັນມາຢູ່ວ່າ ຕູນເອີຍ ໄປຫາທາງສອງອ້າຍນ້ອງເພິ່ນແດ່ວ່າຊັ້ນ ບໍ່ໄດ້ເຫັນດົນແລ້ວວ່າຊັ້ນ. ມາຫາທາງອັນບັກຫຼ້ານ້ອຍເພິ່ນກ່ອນພີ່ນ້ອງເນາະ. ພີ່ນ້ອງເພິ່ນກໍວ່າຕິດແຕ່ບໍ່ເຫັນເດ້ນີ້ ບ່າວຕູນເຂົ້າໄປນີ້ ຈັ່ງແມ່ນໜ້າຄ້າຍກັນເນາະ ປານພໍ່ກັບລູກໂລດແຫຼະນີ້ພີ່ນ້ອງເອີຍ. ນ້ອງບຸນທະວີເພິ່ນເນາະ ມັນຄ້າຍເຄືອງກັນວ່າຊັ້ນ ຄືໆກັນ ແຕ່ວ່າຕ່າງແຕ່ຄິ້ວບ່າວຕູນນີ້ ຊິດົກແດ່ໜ້ອຍໜຶ່ງວ່າຊັ້ນເນາະ ແຕ່ມັນຄ້າຍໆກັນຢູ່ພີ່ນ້ອງເອີຍ. ພີ່ນ້ອງເພິ່ນກໍຍັງແຊວທາງບ່າວຕູນຢູ່ວ່າ ບ່າວຕູນໄປລັກໄຂ່ໄວ້ຕອນໃດວ່າຊັ້ນ ລູກຊາຍເຈົ້ານັ້ນວ່າຊັ້ນ. ໂອ້ຍ ພີ່ນ້ອງເນາະ ກໍບໍ່ໄດ້ລັກໄຂ່ທາງໃດດອກ ຄົນຄືຄົນຊື່ໆເນາະ. ເອົາ ລົມແດ່ເດີພີ່ນ້ອງ ຂໍໂທດຂໍອະໄພນຳຫຼາຍໆເນາະ. ໄປ ບໍ່ວ່າຫຼາຍຢ່າງ ດຽວເຂົ້າໄປເບິ່ງໄປຊົມນຳກັນວ່າເພິ່ນປັບປຸງຈັ່ງໃດແດ່ແລ້ວເນາະ. ທາງບ່າວຕູນກໍບໍ່ໄດ້ມີດອກງົບສ້າງເຮືອນສ້າງຊານກໍໄດ້ພີ່ນ້ອງ ກໍເຫັນແຕ່ເສົານອນກຶ່ງລຶ້ງຢູ່ຫັ້ນລະ. ບ່າວຕຽງໄດ້ສັ່ງມາໄວ້ໃຫ້ ບໍ່ຮູ້ວ່າຍົກຍໍມື້ໃດ ບໍ່ຮູ້ວ່າງົບເພິ່ນເຫຼືອ ຫຼື ມີສ່ຳໃດ ທາງບ່າວຕູນກໍຍັງບໍ່ຮູ້ໃນສ່ວນນີ້ພີ່ນ້ອງເນາະ. ໄປ ປັບ ຕະເອ ສະບາຍດີປ້າລຸງກ່ອນນຳ. ໂອ້ຍ ມາມື້ນີ້ຄືຜົມແດງແທ້ເຮີ້ຍ. ຮະ? ບໍ່ແດງ. ຮະ? ບໍ່ແດງປານໃດ. ແມ່ນບໍ່? ໃຜຍ້ອມໃຫ້ເຈົ້ານະ? ແມ່ນຊັ້ນບໍ່? ປ້າ ມັນຮ້ອນແດດປານນີ້ບໍ່ເຮີ້ຍ ໄຟຈົນໄໝ້ຜົມມື້ນີ້ ບໍ່ລູກຫຼ້າ? ໄຟຈົນໄໝ້ຜົມເຈົ້າ. ອ້າວ ມັນຮ້ອນແທ້ບໍ່? ອັນນີ້ໄໝ້ກ່ອນເຮົາ. ຮະ? ບໍ່ ນຶກວ່າມັນແດດຮ້ອນປານນັ້ນນະ. ອ້າຍເຮົາຍ້ອມໃຫ້. ອ້າຍຍ້ອມໃຫ້. ໂດຍ. ເປັນຫຍັງຄືຈັ່ງວ່າມັກສີນີ້? ຮະ? ເຮົາກໍຮູ້ ອ້າຍເຮົາຊື້ແລ້ວ ອ້າຍເຮົາຈັບ. ໂອ້ ໂອ້ຍເນາະ ບໍ່ໄດ້ພໍ້ໜ້າກັນດົນເຕີບແຫຼະພີ່ນ້ອງ ຕັ້ງແຕ່ ປຸ້ ບ່າວບຸນພາໄປຊື້ເຄື່ອງຢູ່ຕະຫຼາດເນາະ. ໂດຍ. ຈຳໄດ້ຢູ່ບໍ່? ໄດ້. ຈຳໄດ້ຢູ່ເນາະ. ໂດຍ. ແລ້ວກໍທາງບ່າວຕູນກໍຂຶ້ນໄປເໜືອເລີຍພີ່ນ້ອງ ກໍໄປເກັບການເກັບງານຢູ່ພຸ້ນ ກໍເລີຍບໍ່ໄດ້ມາຫາທາງບັກຫຼ້າເພິ່ນ. ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ໂດຍ. ແມ່ໄດ້ໂທມາຫາຢູ່ບໍ່? ໂທມື້ເຊົ້ານີ້ກະ ມື້ເຊົ້ານີ້ເພິ່ນວ່າແນວໃດ? ເພິ່ນເວົ້າ ນັ້ນ ເພິ່ນເວົ້າປູນດິນແລ້ວລະບໍ່? ແຕ່ອ້າຍບຸນທະວີວ່າລະຍັງ. ແມ່ຖາມ. ໂດຍ. ແລ້ວກໍແມ່ເຮົາກໍໄປຫຼິ້ນ ໄປໃສ? ເຮົາກໍຍ່າງ. ໃສລູກຫຼ້າ? ສະບາຍດີ. ແລ້ວລະບໍ່? ທາງບ່າວລີເພິ່ນຖ່າຍແລ້ວແຫຼະ. ແລ້ວແລ້ວຕິນະ. ກຳລັງປັບໜ້າດິນເນາະ ຖົມດິນປັບແຕ່ງໜ້າດິນແລ້ວເປັນທີ່ຮຽບຮ້ອຍ. ພໍດີທາງບ່າວລີເພິ່ນຈ່າຍເງິນບໍ່? ໂອ້ຍ ພີ່ນ້ອງເອີຍ ຈ່າຍເງິນຈ່າຍຄຳຢູ່ທາງບ່າວລີກໍໄດ້ ກະ ບໍ່ໄດ້ມານຳບຸນ ບຸນວັດປ່າບໍ່? ຮະ? ບ່າວບຸນວັນປ່າບໍ່? ບ່າວບຸນວັນປ່າ ພໍດີເພິ່ນພາທັງເມຍທັງລູກໄປທ່ຽວມື້ນີ້. ໂດຍ. ທາງລາວບ່າວກໍໄດ້ຂຶ້ນມານຳບ່າວດີ. ຊິຂຶ້ນເຊໂປນບໍ່? ຮະ? ຂຶ້ນເຊໂປນນຳບໍ່? ຍັງຫັ້ນແຫຼະ ຍັງບໍ່ທັນໄດ້ຂຶ້ນ. ທາງບ່າວຫາກໍລົງມາໄດ້ສອງມື້ໜຶ່ງ. ໂດຍ. ພຸ້ນແຫຼະ ຫຼັງຈາກທີ່ເຮົາໄດ້ໄປຕະຫຼາດໄປຊື້ເຄື່ອງຕອນນັ້ນແຫຼະ ແລ້ວກໍບ່າວກໍຢູ່ພຸ້ນເລີຍ. ຫາກໍລົງມາໄດ້ສອງມື້ນີ້ ສອງມື້ສາມມື້ນີ້. ເຢັນຈ້ອຍໆເນາະ ບັນຍາກາດພີ່ນ້ອງ ໃບໄມ້ປົ່ງອ່ອນແຫຼະ. ໂອ້ ຄັກອີ່ຫຼີນີ້. ຮະ? ແມງແຄງຢູ່ໃສຫຳ? ແມ່ນຊະບໍ່? ໄປ ກໍມີແຕ່ວ່າພຸ້ນລະ ຂອບອົກຂອບໃຈ ຂອບບຸນຂອບຄຸນທາງຜູ້ໃຫຍ່ເພິ່ນພຸ້ນແຫຼະພີ່ນ້ອງເນາະ. ບ່າວດີພີ່ນ້ອງເອີຍ ຈ່າຍເງິນຈ່າຍຄຳໃຫ້ກັບພໍ່ຕູ້ເພິ່ນ ແລ້ວເສັດສິ້ນເປັນທີ່ຮຽບຮ້ອຍວ່າຊັ້ນ. ໄປນຳເພິ່ນກ່ອນເດີຫຼ້າເດີ. ນັ່ງຄຸຍກັບບັກຫຳກໍໄດ້ເນາະ. ໂດຍ ມາຕໍ່ໃໝ່ ແມ່ເຈົ້າຖາມດິນວ່າ ປັບດິນແລ້ວລະບໍ່ ຊີ້ບໍ່? ໂດຍ. ແລ້ວເຈົ້າຕອບແມ່ວ່າ? ເຮົາແມ່ນຕອບ ອ້າຍເຮົາ. ອ້າຍຕອບ ຕອບວ່າຈັ່ງໃດລະ? ເຮົາກໍບໍ່ຮູ້ ເຮົາແມ່ນມີແຕ່ ເຮົາ ເຈົ້າບໍ່ໄດ້ຄຸຍກັບແມ່ເຈົ້າບໍ່ຊະ? ເຮົາໄປນຳພໍ່ເຖົ້າ. ໄປນຳພໍ່ເຖົ້າ. ໂດຍ. ເຮົາມີແຕ່ໝາກມະນ້ອຍຢູ່ໃນເປ້ກໍເຄາະ. ບໍ່? ເປ້ຫົ່ມຄໍນັ້ນນະ? ໂດຍ. ໂອ້ ໂອ້ ໃບອ່ອນເລີຍເນາະ. ໂດຍ. ມີຢູ່ບໍ່ ມີແຄງຕົ້ນນະ? ຕົ້ນນະບໍ່ມີ ເບິດແຫຼະ. ເບິດແຫຼະ? ໂດຍ. ບໍ່ວ່າ ມັນໄປຕົ້ນນັ້ນ. ມັນບິນໄປຕົ້ນນະ? ໂດຍ. ຕົ້ນອື່ນບໍ່? ສະເຫຼົາມັນກໍໄປຕົ້ນອື່ນ. ພຸ້ນຕົ້ນນະກໍມີຢູ່. ຕົ້ນໃດລະ? ພຸ້ນຢູ່ບ່ອນຫຼັກເສົາໄຟໃຫຍ່. ເສົາໄຟໃຫຍ່? ໂດຍຫັ້ນ. ໂອ້ ໂດຍ. ປາດໂຕ ຄືໄກແທ້. ເຮົາຊິໄປຈັ່ງໃດບາດນີ້? ໂອ້ ໂດຍ. ບໍ່ແມ່ນທາງໄປນາພໍ່ລຸງເຈົ້າບໍ່ນະ? ບໍ່. ກາຍອີກ ແມ່ນບໍ່? ກາຍອີກ. ໂອ້ຍ ໄກນັ້ນກໍ ມັນກໍບໍ່ໄຫວຕິເນາະ. ຫຼາຍບໍ່ຢູ່ພຸ້ນນະ? ຫຼາຍວ່າຈັກ ເຮົາກໍບໍ່ຮູ້. ເຈົ້າໄດ້ໄປຫາຢູ່ບໍ່? ບໍ່. ບໍ່ເຄີຍໄປຫາຈັກເທື່ອ. ອັນດິນນີ້ເພິ່ນປັບໜ້າດິນເຈົ້າມື້ໃດ? ມື້ວານນີ້ບໍ່? ໂດຍ. ຮຽບຮ້ອຍແລ້ວພີ່ນ້ອງ. ຕຽມຊິຍົກຊິຍ້ອນຢູ່ນີ້ເນາະ. ລະເມືອແຫຼະ. ຮະ? ໃຜເມືອ? ຫື? ໂອ້ຍ ພີ່ນ້ອງເອີຍ ຄິດຮອດແມ່ບໍ່ລະ? ຮະ? ເອົ້າ ບໍ່ມາກໍບໍ່ຄິດຮອດ ແມ່ບໍ່ມາຫາກໍບໍ່ຄິດຮອດ ບໍ່ວ່າ ຄິດຮອດຊັ້ນຕົວະ. ລາງເທື່ອແມ່ເບິ່ງຢູ່ນີ້ກໍພໍແຮງໄດ໋ນີ້ ແມ່ນ້ອຍໃຈໄດ໋ນີ້ ລູກຊາຍບໍ່ຄິດຮອດແມ່ນີ້. ຄິດຮອດຢູ່ ກໍວ່າແນວນີ້ ແຕ່ແມ່ເພິ່ນກໍໄປຫາເງິນ. ຫື? ພໍ່ຈັບເຈືອແຫຼະ ມັນເປັນແນວໃດ? ຄິດຮອດແຕ່ນ້ອງ ຄິດຮອດແຕ່ນ້ອງ. ໂດຍ. ຄິດຮອດນ້ອງ ແມ່ບໍ່ຄິດຮອດບໍ່ຊະລູກຫຼ້າ? ຄິດຮອດແດ່ ຄິດຮອດຢູ່. ໂດຍ. ອົດເອົາເດີ. ໂດຍ. ຢ່າໄຫ້ເດ້ເຮີ້ຍ. ບໍ່ໄຫ້ດອກ. ນັ້ນຫວາ ແມ່ວ່າເປັນເດືອນ. ຮະ? ໄດ້ລົດອັນນັ້ນແຫຼະມາຖອກເມື່ອວານນີ້. ອໍ ລົດແກ່ດິນນະ. ໂດຍ. ລົດມາຖອກໃຫ້ນະ. ໂດຍ. ເຈົ້າຊິເມືອແລ້ວຫວາ? ຍັງ ຈັກໜ້ອຍພຸ້ນແຫຼະ. ແນວໃດ? ຊິມາເອົາກຳ. ເຈົ້າຊິໄປໃສ? ຊິໄປໃສກໍນອນເວັນ. ໂອ້ຍ ນອນເວັນ ໂອ້ ແລ້ວອັນນີ້ ເຈົ້າຊິເມືອ ເປັນຕາສຳບາຍແທ້ ນອນເວັນ. ຮະ? ເຈົ້າເມືອກໍນອນເວັນ. ບັດລະບ່າວເມືອລະ ເຈົ້າຊິບໍ່ມີວຽກເຮັດລະຊິນອນ. ໄອ້ ຊ່າງວ່າແທ້ບາດນີ້. ໂອ້ຍເນາະ ເປັນຈັ່ງໃດ ນ້ຳກອກເຮົາໃຊ້ດີຢູ່ບໍ່? ໃຊ້ດີ. ໂອເຄເນາະ. ໂດຍ. ອອກແຮງຢູ່ບໍ່? ອອກແຮງ. ແຮງຢູ່. ແຮງກວ່ານ້ຳໃດ ແຮງກວ່ານ້ຳໃດອີກ. ໂດຍ. ດີແລ້ວຊັ້ນ ສຸດແຫຼະ. ສຳບາຍບໍ່ບາດນີ້? ສະບາຍ. ບໍ່ໄດ້ໄປຕັກນ້ຳໜອງເນາະ. ໂດຍ. ເອົາ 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 ດີແລ້ວ ດີແລ້ວ. ຈະໄປໄລ່ແມງແຄງມາເມື່ອກີ້ນີ້ ເຈົ້າຍ່າງມາ ຍ່າງມານີ້. ໂດຍ. ບ່າວມາເບິ່ງແມງແຄງຢູ່ຕົ້ນຫວ້ານີ້ແຫຼະນີ້ ມັນບໍ່ມີນີ້ ກໍເລີຍເຊົາຢູ່ຮົ່ມນີ້. ມັນບໍ່ບິນມາ ມັນບໍ່ບິນ ຢ້ານວ່າເນາະ. ມັນບິນໄປຕົ້ນຄໍ. ອໍ ຢູ່ພຸ້ນ. ໂດຍ. ກໍຈະໄປໄກແທ້ບາດ. ຕົ້ນຄໍຕົ້ນນ້ອຍອັນໃດ ຕົວມີກອງໃຫ້ສະບາຍ. ມັນຊິຫາຢູ່ແນວນັ້ນ. ໂດຍ. ພາກັນກິນເຂົ້າແລ້ວມື້ນີ້? ກິນແລ້ວ. ໄດ້ຫຍັງກິນລະ? ເຮົາກິນເຂົ້າຈີ່ ປີ້ງເຂົ້າກິນ. ປີ້ງເຂົ້າກິນ. ໂດຍ. ຈີ່ເຂົ້າຈີ່ນີ້ບໍ່? ໂດຍ. ໂອ້ ຄັກແລ້ວຊັ້ນນັ້ນນະ ແຊບເລີຍນະ. ເຂົ້າຈີ່ໂຮຍເກຍໃສ່ແລ້ວກະຍ່າງເລີຍບາດນີ້. ເອົາເກືອ ບໍ່ໄດ້ໃສ່ຊ້ຳ. ເອົາເກືອໃສ່ ເອົາເກືອໃສ່ ໂດຍ. ຍ່າງເລີຍບາດນີ້. ໂດຍ. ຄັກໆໆໆ ຈີ່ເຂົ້າຈີ່ກິນນີ້. ຕົ້ນເຄາະຕົວມີຫຼັກເສົາໄຟ ແມງແຄງນ້ອຍກໍມີ ມັນມີສອງຕົ້ນ. ແມງແຄງນ້ອຍກໍມີ. ໂດຍ. ແມງແຄງໃຫຍ່ກໍມີ. ໂດຍ. ໂອ້ໂຫ ສຸດຍອດແລ້ວ. ເຈົ້າໄດ້ໄປຫາຢູ່ບໍ່? ບໍ່. ນັ້ນ ຄືເຈົ້າຄືຮູ້ວ່າມັນມີ? ແຕ່ກີ້ແມ່ເຮົາຢູ່ແລ້ວເຮົາເຫັນ. ມັນມັກອອກ. ບໍ່? ໂດຍ. ມັນມັກໄປຢູ່ຫັ້ນ. ຢູ່ຊື່ໆກໍບິນມາຈັບເຮົາ. ໄດ້ເສີຍບາດນີ້. ຢູ່ແຕ່ກີ້ເຮົາໄປຫຼິ້ນ ເຮົາຂຸດຈີ່ລໍ ແລ້ວເຮົານັ່ງຂຸດຈີ່ລໍ ມັນກໍບິນມາຈັບ. ແຕ່ກີ້ແມ່ຢູ່. ໂອ້ຍເນາະ ພີ່ນ້ອງເອີຍ. ເຮົາຢາກໄດ້ອັນນັ້ນ. ຫື? ເຮົາຢາກໄດ້ມັນມີຫຼາຍ. ຢາກໄດ້ມີຫຼາຍ. ແມງແຄງ. ໂອ້ຍ ໄປຫາເລີຍເນາະ. ຢາກກິນ. ແຊບເນາະ. ໂດຍ. ໂອ້ຍ ໄປໆ ດຽວເຂົ້າໄປເບິ່ງນັ້ນ ດິນລອນຕອນຫຍ້າເພິ່ນກ່ອນ ພີ່ນ້ອງເອີຍ. ພາລາວບ່າວໄປເບິ່ງແດ່ ໄປ. ຝົນຕົກບໍ່ ອັນຊ່ວງບາງໜຶ່ງນີ້ນະ? ຕົກ. ຕົກຢູ່ເນາະ. ໂດຍ. ຈັ່ງພໍຈັ່ງວ່າໃບໄມ້ຂຽວຂຸ່ນຫົວຢູ່ແລ້ວຊະນີ້. ຝົນຕົກແຮງ. ຮະ? ຝົນຕົກແບບແຮງໆເລີຍ. ຕົກແຮງບໍ່ລູກຫຼະ? ໂດຍ. ແມ່ນຫຍັງນະ? ເຕະຕໍ້ພ້ອມ ອອກກຳລັງກາຍບໍ່? ເຈົ້າເຕະ. ໂອ້ ຄັກແລ້ວຊັ້ນນະນີ້. ເຈົ້າເຕະ. ເຈົ້າເຕະເປັນຢູ່ບໍ່? ເຕະບໍ່ເປັນ. ເຮີ້ຍ ເນາະ ໄປຊະໄປ. ໃສຢູ່ໃສເຮີ້ຍ? ຕັດຕົ້ນກຸງຕົ້ນນີ້ລົງນີ້ເນາະ. ອໍ ຢູ່ໝ່ອງມັນພໍດີພີ່ນ້ອງເອີຍ. ໂອ້ຍ ພໍແລ້ວ ພໍແລ້ວ ໄປ ເຂົ້າໄປເບິ່ງນຳກັນກ່ອນ. ຄັກໆໆ ຮຽບຮ້ອຍເນາະເຮີ້ຍ. ແໜ້ນຄັກປານຫຍັງເນາະ ບໍ່ດີ ແໜ້ນຄັກປານຫຍັງເນາະ. ໂອ້ ລາວປັບຄັກອີ່ຫຼີນີ້. ຈັກຫຼັງ ຈັກຫຼັງລົດນີ້ບໍ່ດີ? ສະບາຍດີ. 10 ລົດ 10 ລົດ. ແມ່ນ. ອໍ ລົດພັບໃຫ້ພ້ອມ. ເສື້ອອາລຸໂຕະ ຢູ່ໃນລາຄານີ້ ລົດລະ 600 ປັບໃຫ້ພ້ອມເລີຍ. ລົດ 600 ບາດ. ໂດຍ. ໂອ້ ເຂົ້າທ່າ ເຂົ້າທ່າ ເຂົ້າທ່າ. ງາມໆໆ. ອໍລຶ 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 ແປວ່າ ງາມຫຼາຍ. ໂອ້ ເອີ້ນຄືກັນບໍ່ເຮີ້ຍ ຢູ່ພີ້ກະ? ບໍ່ແລ້ວ ຂ້ອຍເວົ້າແຕ່ຂ້ອຍຊື່. ຢ້ານວ່າເນາະ ບໍ່. ພໍດີແລ້ວຊະ ພໍດີແລ່ນ ຖາມແດ່ ອັນ ມື້ໃດຊິຕັ້ງຊິຍໍເຮືອນຊານບັກຫຼ້າເພິ່ນ? ຈັງຫວະນີ້ແຫຼະ. ເບິ່ງຕົວຈິງກ່ອນ. ເບິ່ງເງິນເບິ່ງທອງນີ້ແຫຼະ ບ່າວຕູນເດ້. ບໍ່ໄດ້ມີບໍ່ນະຕອນນີ້? ຍັງບໍ່ທັນວ່າ ຍັງບໍ່ທັນໄດ້ວ່າ. ຍັງບໍ່ໄດ້ຄຸຍກັບນ້ອງເພິ່ນຢູ່. ນີ້ກໍໄດ້ມີແຕ່ຈ່າຍຄ່າດິນນີ້ແຫຼະ. ບໍ່ ກໍຍັງຂາດຫຼາຍ ໃຫ້ເວົ້າງ່າຍໆຊະ. ອັນນີ້ກໍສ່ຳວ່າແລ້ວກໍເລີ່ມຕົ້ນເນາະ. ແມ່ນ ຈຸດເລີ່ມຕົ້ນ. ເລີ່ມຕົ້ນມີແຕ່ເສົາກັບບລັອກ ລົດ 10 ລໍ້ ກັບດິນນີ້ ຕອນນີ້ນະ ວ່ານີ້ຊະ ນະຕອນນີ້ເນາະ. ມີຢູ່ກໍບໍ່ຫຼາຍ. ຖ້າພີ່ນ້ອງທາງອື່ນທາງໄກຢາກຊ່ອຍມາກໍຍັງຂາດອີກຫຼາຍ. ຄືນ້ອງ ໂດຍ ໄມ້ນະບ່າວ ຊິແຕກແຫຼະ. ຈັກເສົາຫັ້ນນະ? ອັນ 12 12 ສອງຕົ້ນ. ແຕ່ຊິລາວໆ ຈັກຊິເຮັດຊ່ຳໃດແລ້ວ ເບິ່ງຕາມງົບເຮົານີ້ແຫຼະ ກໍຍັງວ່າ ມັນຕາມເງິນຕາມທອງເຮົານີ້ແຫຼະ. ມັນເບິ່ງແລ້ວກໍມັນຍັງຂາດຫຼາຍຢູ່ເນາະ ເນາະ. ຫຼາຍໆໆ ຍັງຂາດຫຼາຍຢູ່. ຈັກຊິວ່າຈັ່ງໃດພີ່ນ້ອງ. ເອົາ ແລ້ວກໍເບິ່ງໄປນຳກັນເທື່ອໜຶ່ງເນາະ. ໂດຍໆ ວ່າມັນເປັນແນວໃດ ມັນຊິມີມາອີກບໍ່ ຫຼືວ່າຈັ່ງໃດພີ່ນ້ອງ. ແຕ່ທາງບ່າວຕູນກໍບໍ່ໄດ້ມີຈັກກີບເດ້. ໝົດກ້ອນຢູ່ເທິງ. ເອົາ ກໍເບິ່ງໄປນຳກັນນັ້ນແຫຼະ. ປະຕູ ຄ່ອຍວ່າກັນອີກເທື່ອໜຶ່ງ. ໂອ້ ຄັກແຫຼະປະຕູນີ້ເນາະ. ມາຄຸຍນຳບ່າວນີ້ເພິ່ນແດ່ ມາຄຸຍນຳລູກນຳຫຼານແດ່ ເລົ່າໃຫ້ເພິ່ນຟັງແດ່ ເປັນຈັ່ງໃດຈັ່ງໃດ. ໂອ້ ມາພໍດີແລ້ວ ຊັ້ນກໍມາແຫຼະ ໃຫ້ພໍ່ຕູ້ມາແກ້ຂ່າວໂລດ ພໍ່ຕູ້ເອີຍ. ມາ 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 ມາພີ້ ມາພີ້. ຮະ? ໂອ້ ມາແກ້ຂ່າວເດ້. ແກ້ຂ່າວເດ້. ແກ້ແນວໃດ? ເອົາ ເຈົ້າຈຳໄດ້ຢູ່ບໍ່ ອັນເຮົານັ່ງເວົ້າກັນມື້ນັ້ນຢູ່ຮົ່ມຕົ້ນຫວ້ານະ? ຈຳໄດ້ຢູ່ບໍ່? ມັນກໍບໍ່ຢາກຄັກປານໃດ. ບໍ່ຄັກປານໃດ. ເຫັນເທື່ອດຽວເນາະ. ຄັນຈະເວົ້າເຫັນເທື່ອດຽວມັນກໍບໍ່ຢາກຄັກປານໃດ. ບໍ່ ທີ່ເຮົາຖາມ ອັນທີ່ເຮົາເວົ້າວ່າ ອັນເຈົ້າວ່າລູກສາວໄປເຮັດງານຢູ່ໃສເຈົ້າວ່ານະ? ໄປເຮັດງານຢູ່ເມືອງໄທ. ຢູ່ຈັງຫວັດ? ຈັງຫວັດປາຈີນບູລີ. ປາຈີນ. ເຈົ້າວ່າຢູ່ທາງພາກໃຕ້ບໍ່? ເຈົ້າເວົ້າມື້ນະ ປາຈີນ ແຕ່ວ່າມັນຕໍ່ກັບດິນຂະເໝນຂອງເຂົາ. ມັນປ່ຽນທິດແລ້ວພີ້ ທາງພີ້ ທາງຕາເວັນອອກເດ້ຕູ້ເອີຍ. ແມ່ນ. ແມ່ນ. ໄປແລ້ວຖືກເຂົາຕົວະ. ເອົ້າ ໄປຕັດໄມ້ເວົ້າກັນເນາະ. ດຽວນີ້ໃດ ອັນລູກສາວຫະ ວ່າຊິໃຫ້ລົດໜຶ່ງ 300 ບັດໄປຮອດແລ້ວຕັດໄມ້ສອງມື້ແລ້ວເວົ້າລົດລະ 100 ກັບຄືນ. ຊ່າງວ່າແທ້. ກັບເຂົ້າກຸງເທບ. ກັບເຂົ້າໄປຢູ່ ສອງຄົນກໍໄດ້ 400. ຈັງຫວັດອີສັງບຸ. ຢູ່ໃສນະຕອນນີ້ນະລູກຫຼ້າ? ຈັງຫວັດຫຍັງວະ? ຫື? ຫວັດຫຍັງວະ? ຈັງຫວັດອີສັງ ຫຍັງວະ? ລືມແລ້ວ. ທີ່ກັບນ້ອງເຕົ້າ. ທິດບຸລີລຳນີ້ນະ ຈັງຫວັດ ບຸລີລຳ. ແຖວໆບຸລີລຳນີ້. ອໍ ແຖວພາກອີສານເຮົານີ້ກໍບໍ່ໄດ້ໄກປານໃດເນາະ. ບຸລີລຳ. ຈັງຫວັດບຸລີລຳ. ຕອນທີ່ວ່າເພິ່ນໄປເຮັດຕອນນັ້ນນະ. ປາຈີນບຸລີພຸ້ນ. ຢູ່ປາຈີນ. ແລ້ວບັດ ປາຈີນບຸລີ. ແລ້ວບັດນີ້ແຫຼະ ເພິ່ນຕອນຄຸຍກັນແລກໆນັ້ນກໍວ່າ ຕັດໄມ້ຊິບໍ່? ຕັດໄມ້ວິກ ເຫັນໄມ້ວິກລົ້ມບຸບບັບບຸບບັບ. ແລ້ວບັດນີ້ລະເພິ່ນຄຸຍໃນລາຄາກັນເທົ່າໃດເກາະ ເຈົ້າເວົ້າເມື່ອກີ້ນີ້? 300 ໂລດ 300. ແລ້ວໃຫ້ລົດລະ 100. ບັດໄປຮອດພຸ້ນ ບັດເຮັດວຽກແລ້ວໄດ້ສອງມື້ ເວົ້າລົດລະ 100 ເຂົາກໍເຊົາ. ອ້າວ ຊ່າງວ່າແທ້. ລົດລະ 100 ກໍໄດ້ເອົາ ເອົາແລ້ວກໍມາເລີຍ. ກໍເລີຍບໍ່ໄດ້ເຮັດຕໍ່ຊ້ຳ ໂຕງານໂຕນັ້ນ. ເອີ ຢ່າ ກໍມາເຮັດວຽກງານລະວັນໜຶ່ງ 400. ມາເຮັດຢູ່ພີ້ ຢູ່ຈັງຫວັດບຸລີຣຳພີ້ ນະ ຕອນນີ້ນະ. ເອີ. ມື້ໜຶ່ງ 400 ບາດ. ເຮັດຫຍັງໂຕນີ້ນະບັດ? ຢູ່ບ້ານຍ່າ ແຕ່ງຕັບອັນນະ ແຕ່ງຕົ້ນໄມ້ບໍ່ ໄປຈັ່ງ ແຕ່ງຕົ້ນໄມ້ ຕັດແຕ່ງຕົ້ນໄມ້ແບບແປ້ງ ຄັນຊິເວົ້ານຳບ້ານເຈົ້ານະ ຕັດໃຫ້ມັນງາມນະ. ໂອ້ ດັດແປງຕົ້ນໄມ້ໃຫ້ມັນງາມ ເປັນສວນເປັນຫຍັງ. ເອີໆ ສວນ ເຊົ້ານີ້ກໍໂທມາຢູ່. ອໍ ເປັນໂຮງແຮມນະ ດູແລ. ເຫັນບໍ່ ຄືບ້ານເຮົາເນາະ ອະນຸສາວະລີ ເຂົາຕັດງາມເຮັດສວຍແບບ ໂອ້ ເຂົາຕັດອັນຕົ້ນອັນນັ້ນເດ້ ຄືຕົ້ນໄມ້ ເຂົາໜີບກັບ ກັບ ກັບກັນໄກໃຫຍ່ແມ່ນບໍ່? ເອີ ໃຫ້ມັນແຫຼມຂຶ້ນແນວນີ້. ບ່ອນຄືວຽງ ຢູ່ວຽງຈັນນີ້ ອະນຸສາວະລີນີ້. ເຂົາເຮັດແບບຊີ້ບໍ່ດຽວນີ້ນະ? ເອີ ເຂົາໄປເຮັດແນວນັ້ນ ຫາເຮັດຕາມຕົວເມືອງ ຄ່ອຍໆ ວັນໜຶ່ງ 400 ວາງຫັ້ນລະ ຂ້ອຍອີ່ຕົ້ນລູກລະຢ້ານໄມ້ທັບຫົວກັນປານນັ້ນ. ຕາຍ ພໍແຮງແລ້ວວ່າຕິ. ເອີ ໂອ້ຍເນາະ ຈັ່ງຊິວ່າ ເອົາ ດີແລ້ວຊະ ຄຳວ່າມາເຮັດຢູ່ໝ່ອງມັນນັ້ນກັນເນາະ. ເອີ ກໍສະດວກສະບາຍແດ່ ສະດວກສະບາຍແດ່ ງ່າຍກໍຈະວ່າດູແລໂຮງແຮມ ອັນຕົກແຕ່ງຕັດຕົ້ນມົງຕົ້ນໄມ້ ທີ່ວ່າເຂົາປູກໂຊຢູ່ໜ້າບົງໜ້າບ້ານເຂົາ ແນວນັ້ນແຫຼະ ແມ່ນບໍ່? ສົມມຸດວ່າເຈົ້າມີບ້ານເນາະ ເຈົ້າກໍໄປເວົ້າໄປເຮັດອັນໃດກວ່າຊິໃຫ້ເທົ່ານັ້ນເທົ່ານີ້ ເຂົາກໍໄປເຮັດໃຫ້ນະ. ໂອ້ ແບບຈ້າງ ແບບເອກະຊົນຈ້າງກັນນີ້ນະ. ເຈົ້າ. ເອີ ເຂົາເຮັດນີ້ນະ ຄັກຢູ່ ນັ້ນ ບໍ່ແມ່ນເຮັດເຂົ້າລັດເຂົ້າຫຼວງດອກ. ໂອເຄ ໂອເຄ ສົມມຸດວ່າຄັນເຮົາເຮັດງາມເນາະ ກໍແຕກ ຕົກແຕ່ງບ້ານເຈົ້າແລ້ວ ແລ້ວກໍໄປບ້ານບ່າວຍາວອີກ ບ່າວຍາວຕ້ອງມາຫາ ສົມມຸດແນວນັ້ນນະ. ປະມານນັ້ນ. ເອີ ປະມານນັ້ນ ແບບຫາເຮັດແບບນັ້ນນະ. ໂອ້ ຜົວເພິ່ນພາເຮັດ. ເອົາຊັ້ນ ດີແລ້ວ ດີແລ້ວພີ່ນ້ອງເອີຍເນາະ. ອັນນີ້ກໍປັບລຽບຮ້ອຍເນາະ ດິນນີ້ເນາະ. ລຽບຮ້ອຍ ລຽບຮ້ອຍ ຄັກອີ່ຫຼີນີ້. ລຽບຮ້ອຍແລ້ວ. ເອີ ອັນນັ້ນບັກພອນຂັບລົດ ບໍ່ ຄົນຮູ້ຈັກບໍ່? ຮູ້ຈັກກັນ ມຶງເຮັດໃຫ້ກູຄັກແລ້ວໄດ໋ຫຳເອີຍ. ເອີ ເອີ ມັນວ່າສີມືລົດພອນນີ້ ມັນວ່າ ໄດ້ຢູ່. ເອີ ມັນວ່າພໍໄດ້ ມັນວ່າ ຮັກນ້ອຍຄົນໄດ້ສ່ຳຂ້ອຍ. ເອີ ເອີ ກໍກູກໍຢາກເບິ່ງສີມືມຶງເອງວ່າ. ມັນວ່າຂ້ອຍໄປປັບໜ້າໃຫ້ເຂົາ ມັນເວົ້າ. ເອີ ກູກໍເຫັນແລ້ວມຶງປັບໜ້າ. ບັດນີ້ກູຢາກເຫັນອີກ ມຶງປັບດິນບ່ອນປູກເຮືອນ ມັນກໍເຮັດໃຫ້. ງາມ ງາມ ງາມ. ເອີ ໂອເຄຢູ່ພີ່ນ້ອງເອີຍເນາະ. ໂຕນີ້ມັນໄຕ່ບໍ່ໄດ້ ມັນຄາຕໍ່ກຸ້ງ ເຫັນບໍ່ ຮອຍລົດມັນໄປຮອດ. ເອີ ຊັ້ນກໍແບບດຽວເລີຍແຫຼະ. ເອີ ຢ່າມັນເທົ່ານັ້ນ. ຄືມາຂະໜາດນັ້ນນະ ຄືບໍ່ກົດຕຳແຫວ ອອກ? ໂອ້ຍ ມັນບໍ່ອອກເລີຍ. ໃຫຍ່ບໍ່? ໄມ້ໃຫຍ່ ບໍ່? ມັນບໍ່ອອກ. ເອີ ຢ້ານວ່າ ເຂົາບໍ່ແມ່ນລົດດຸດ. ເອີ ໝໍລົດດຸດບໍ່ ມັນຈະຊິງ່າຍໄດ້ ແມ່ນບໍ່? ໂອ້ຍ ເອີ ຢ້ານວ່າຕຳໜ້ອຍໜຶ່ງ ຈັ່ງຊີ້ນັ້ນແທ້. ລົດພອດນີ້ບໍ່ໄດ້. ໂຕນີ້ມັນມີບ່ອນຈົກຂ້າງຫຼັງ ມັນຮາກມັນພຸ້ນ ມັນອອກໄປ ຮາກມັນກະຈາຍເນາະ. ເອີ ເອີ ເລື່ອງກົນໄມ້ນີ້ ຖ້າມັນມີໃບແລ້ວກົນງ່າຍ. ຖ້າເຮົາຕັດເປັນຕໍນີ້ ໂອ້ຍ ລົດດຸດກໍຍັງເອົາບໍ່ຢາກໄດ້. ຄັນມັນມີໃບແລ້ວ ລົດດຸດມັນເອົາປາກເຖິກ ມັນຄ້ຳເທິງພຸ້ນ. ມັນໜັກໃບມັນໂອ້ໄປໂລດ. ເອີ ຢັນລົງເລີຍບາດນີ້. ເອີ ໂອ້ ຫວາ ອີກກໍຍັງເຄີຍເຫັນ. ເອີ ນີ້ມັນມີໃບ ມັນມີໃບຄືຕົ້ນຫວ້າ. ມັນເອົາປາກເຖິກ ມັນໃສ່ທາງເທິງ ມັນກໍຊຸກກະໂງຍຕຸ້ມລົງ. ຄັນບໍ່ມີໃບໜັກ ມັນດັນ ມັນແບບມັນສູ້ເຮົາເດ້. ມັນບໍ່ໜັກເທິງ ມັນບໍ່ມີແນວງັດຊ່ອຍ ບໍ່ໜັກປາຍວ່າຊັ້ນຊະ. ເອີ ບໍ່ໜັກປາຍ. ເອີ ເຫຼັກແຕ່ເຂົາຈອດນັ້ນແຫຼະ. ເອີ ເຫຼັກເຂົາຈອດແຕ່ເຂົາຊົນ. ລົດແມັກໂຄແຮງງ່າຍກົນຕົ້ນໄມ້. ໂອ້ ມາເອົາບ່ວງມັນພຸ້ນ ຄັກໂຕນັ້ນເນາະ ຊຸກເທິງໆ. ເອີ ໂອ້ ກະດິກນິ້ວຊື່ກໍລົງແລ້ວໂຕນັ້ນຕິ. ຂ້ອຍເຫັນເຂົາເຮັດແລ້ວ. ໂອເຄ ໂອເຄ ໄມ້ຄູນີ້ ແຮງສະບາຍ ມັນແຂນຍາວ. ໂດຍ ໂດຍ ໂດຍ. ເອົາ ຊັ້ນມີແຕ່ວ່າ ດຽວເຮົາໄປເອົາຂະໜົມໃຫ້ບັກຫຼ້າເພິ່ນກ່ອນເດີ ບັດນີ້ເດີ. ຂອບອົກຂອບໃຈຫຼາຍໆ ຕູ້ເອີຍ. ໂດຍ ໂດຍ ພາໄປເບິ່ງກ່ອນເນາະ. ເບິ່ງເສົາກ່ອນພີ່ນ້ອງ. ບລັອກກະໄດ້ມີຈັກກ້ອນລະບຸນີ້? 200 200 ບໍ່ລູກຫຼ້າ? 10. ເອີ ອັນນີ້ໄມ້ນະ 240. ເອີ ອັນວ່າອັນ ໃຜຊື້ມາບລັອກນີ້ນະ? ບໍ່ລີ. ມີສ່ຳໃດເອົາສ່ຳນັ້ນໄປກ່ອນເນາະ. ເອີ ມັນຫຼາຍຢູ່ດອກພີ່ນ້ອງເອີຍ ເວົ້າເລື່ອງປະເພດໃນການງົບເພິ່ນນີ້ກໍໄດ້ ເພື່ອຊິ ທາງລົດກະດິນອອກນະ ເຖິງກັບເຈີບລັອກເລີຍ. ອໍ ອັນນີ້ 200 ເອົາມາກ່ອນເນາະ ຕາມງົບເຮົາ. ເບິ່ງເດີຫຼ້າເດີ ອັນນີ້ກໍເສົາເນາະ ອັນນີ້ເພິ່ນເອົາເຂົ້າມາ ສອງ ສີ່ ຫົກ ແປດ 10 12 12 ເສົາ ຫົກ ເກົ້າ 12. ເອີ ພີ່ນ້ອງເອີຍ ກໍນີ້ລະ ຊ່ອຍກັນຄົນລະນິດຄົນລະໜ້ອຍ. ຈັກໄປຊິຫາມເສົາໄປເລີຍ. ຫາມໄປໃສລູກຫຼ້າ? ຫາມໄປຝັງ. ຫາມໄປຝັງ. ເອີ ກັນອີກເບິ່ງດູຫາ ມັນຄືກັນຢູ່ບໍ່? ເອົາ ແນມເບິ່ງບາດນີ້ ຄືກັນຢູ່ບໍ່? ເອົາ ເປີດຜົມຂຶ້ນ. ເອີ ນີ້ລະ ແນມ ເອົາ ສະແກນເບິ່ງຄັກໆເດີພີ່ນ້ອງເດີ. ຄ້າຍກັນດີບໍ່ ຫຼືວ່າຈັ່ງໃດ? ພີ່ນ້ອງເພິ່ນ FC ເພິ່ນວ່າ ບໍ່ຕູນໄປໄກໄວ້ບໍ່ ວ່າຊັ້ນ. ໂອ້ຍ ພີ່ນ້ອງເອີຍ ເອົາເນາະ ດຽວເອົາເຂົ້າຕົ້ມຂະໜົມໃຫ້ບັກຫຼ້າເພິ່ນກ່ອນ. ຫາມາ ນົມ. ເອີ ໄປ ບາດນີ້ໄປ ເຂົ້າໄປໃນ ຢ້ານລົດຢ້ານລາງເດ້. ຫົກກ່ອງພໍດີເດີ. ເອີ ພໍດີແບ່ງກັນກິນ. ອຶບ ກ່ອງແຕັດນີ້ ມື້ໃດເຮີ້ຍ ອັນທີ່ຍໍນີ້ກະຍັງບໍ່ມີບໍ່? ຍັງບໍ່ຮູ້ເນາະ. ໂອເຄ ເຈົ້າກິນເຂົ້າແລ້ວບໍ່? ໄປລະ ໄປ ເພື່ອເປັນການບໍ່ເສຍເວລາ ເຮົາກະລ່ຳລາປ້າລຸງກ່ອນເດີ. ໄປ ສະບາຍດີລະ ສະບາຍດີ ມາໃໝ່ນະ ສະບາຍດີດ້ວຍອຳ. ເອີ ຍາມຄ່ຳໆມານີ້ນອນນີ້ບໍ່ ຫຼືວ່າເຈົ້າເຂົ້າໄປນອນໃນເຮືອນພໍ່ຕູ້ເຈົ້າ? ນອນນຳພໍ່ຕູ້ ນອນນຳພໍ່ຕູ້ເນາະ. ໂອເຄ ໂອເຄ. ຮະ? ກິນເຂົ້າແລ້ວ. ບ່າວກິນມາແລ້ວ. ມີແນວມາໃຫ້ບ່າວກິນບໍ່? ນີ້ ມີຫຍັງມາໃຫ້ບ່າວກິນ? ເອີ ໂອເຄ ໂອເຄ ຊັ້ນໄປ. ຍັງບໍ່ຫິວ ຍັງບໍ່ຫິວ. ຮະ? ບ່າວເມື່ອກີ້ນີ້ ບ່າວຊຽງ. ຈຳບ່າວຊຽງບໍ່ໄດ້ບໍ່? ໂອເຄ ພີ່ນ້ອງເອີຍ ທາງບ່າວຕູນກໍຈະໄດ້ຂໍລ່ຳລາ ແລະ ຈົບຄລິບລົງໄວ້ພຽງສ່ຳນີ້ກ່ອນເນາະ ພີ່ນ້ອງເນາະ. ສຳລັບເພື່ອນນ້ອງບຸນທະວີນີ້ກະຍັງ ພີ່ນ້ອງເອີຍ ຂາດຫຼາຍສິ່ງຫຼາຍຢ່າງຢູ່ນະ ຕອນນີ້ກະໄດ້ເສົາ ແລະ ບລັອກ 200 ກ້ອນເນາະ ແລະ ຄ່າສົງຄ່າສ້າງນູ້ນນີ້ນັ້ນກະຍັງບໍ່ມີດອກ ພີ່ນ້ອງ. ຕົງນີ້ກະຊິເປັນປັບຫ້ອງ ປັບດິນເນາະ ເພິ່ນເອົາດິນມາຖົມ ແລ້ວເພິ່ນກໍປັບຄູນຂຶ້ນໃຫ້ມັນສູງວ່າຊັ້ນຊະພີ່ນ້ອງເນາະ. ແລ້ວກໍຊິປຸກເຮືອນຢູ່ໝ່ອງນີ້ພີ່ນ້ອງເອີຍ ກໍຕຽມສະຖານທີ່ໄວ້ວ່າຊັ້ນຊະ. ເອົ້າ ມີແຕ່ວ່າຝາກຄືເກົ່າຄືເດີມແຫຼະ ທາງບ່າວຕູນກໍໄດ້ ຜູ້ໃຫຍ່ໃຈດີທ່ານໃດເພິ່ນຢາກໃຫ້ເປັນສະພານບຸນໃຫ້ ກະທາງບ່າວຕູນກໍຍິນດີເດີພີ່ນ້ອງເດີເນາະ ຍິນດີເປັນສະພານບຸນໃຫ້. ເອົາ ຂອບບຸນຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບຈົນຈົບໂດຍບໍ່ຂ້າມໂຄສະນາ. ສຳລັບຄລິບນີ້ບ່າວຕູນຈົບລົງໄວ້ພຽງສ່ຳນີ້ກ່ອນ ເຈີກັນຄລິບໜ້າພີ່ນ້ອງ ສະບາຍດີເດີ.